ສະບາຍດີອາຈານ, ນ້ອງມີຊື່ວ່າ ທ້າວອຳນາດ ອິນສະຫວັນ ເປັນພະຍາບານລຸ້ນທີ 15 ຈະມາສັກຢາເຂົ້າທາງກ້ຳຊີ້ນໃຫ້ແກ່ຄົນເຈັບ, ເຊິ່ງຄົນເຈັບມີຊື່ວ່າ ທ້າວໄຊຍະສອນ ມຽງລາວັນ ມາຈາກບ້ານຫຼັກ 3 ເມືອງສາມັກຄີໄຊ ແຂວງອັດຕະປື. ເພິ່ນໄດ້ເຂົ້າມາໂຮງໝໍໃນວັນທີ 28 ເດືອນມີນາ ປີ 2025 ດ້ວຍອາການເບື້ອງຕົ້ນ ເຊິ່ງມີໄຂ້, ໜາວສັ່ນ. ສະບາຍດີອ້າຍ. ໂດຍ. ຊື່ຫຍັງເນາະ? ຊື່ໄຊຍະສອນ ມຽງລາວັນ. ອາຍຸຈັກປີ? ອາຍຸ 18 ປີ. ບ້ານຢູ່ໃສເດ? ບ້ານຢູ່ບ້ານຫຼັກ 3 ເມືອງສາມັກຄີໄຊ ແຂວງອັດຕະປື. ອໍ ແລ້ວຕອນນີ້ອາການເປັນຈັ່ງໃດເນາະ? ກະຍັງໄຂ້ຢູ່ ອາການຍັງໄຂ້ຢູ່ ຍັງເຊົາ. ຄັນຊັ້ນນ້ອງຊິມາສັກຢາເຂົ້າທາງກ້ຳຊີ້ນໃຫ້ອ້າຍເດີ. ນ້ອງຂໍອະນຸຍາດໄປກຽມອຸປະກອນກ່ອນເດີ. ຍ ສະບາຍດີ ອ້າຍໄຊຍະສອນ. ມື້ນີ້ຈະມາສັກຢາເຂົ້າທາງກ້ຳຊີ້ນໃຫ້ອ້າຍເດີ ເນື່ອງຈາກວ່າອ້າຍມີໄຂ້ສູງ ເພາະວ່າຖ້າວ່ານ້ອງສັກຢາແລ້ວ ໄຂ້ຈະສາມາດລົດລົງ ເພາະວ່ານ້ອງຈະສັກຢາປາຣາເຊຕາໂມນໃຫ້ອ້າຍ. ຂໍອະນຸຍາດເດີອ້າຍເດີ. ຂໍອະນຸຍາດເດີ ຂໍອະນຸຍາດເດີ. ແລ້ວເດີ ພັກຜ່ອນຕາມສະບາຍເດີ. ຖ້າວ່າມີອາການວິນຫົວ ຫົວໃຈ ຊີບພະຈອນເຕັ້ນໄວ ໃຫ້ພີ່ນ້ອງໄປເອີ້ນແພດທາງນອກເດີ.